ຊິໃຫ້ຜົວເຈົ້າມາສົ່ງກໍໄດ້. ບໍ່ນາ ຄັນ ຍ່າງເມືອເອງເຈົ້າ. ບໍ່ຫາ ຍ່າງເມືອຜູ້ດຽວ. ຄ່ຳແລ້ວເດ້ ນີ້ຂ້ອຍຢ້ານຜີນະ. ຄົນຄືເຈົ້າກໍຢ້ານຜີເນາະ. ຢ້ານແຫຼະເນາະ ວ່າ. ເອີ ຂ້ອຍຢ້ານຜີແລ້ວຊິຢ້ານເຈົ້ານະ. ເອີຍ ຄົນນັ້ນກໍຍັງຢ້ານຜີ. ເອີຍ ຜີຢ້ານຄືຢູ່ ຜີຢ້ານລາວນີ້ນະ. ຄືມາໃໝ່ຈັ່ງຊັ້ນ. ແລ້ວແຫຼະເນາະ. ເອີ ປານໃດແຫຼະ ຍັງໃສ່ອີກ. ເພິ່ນກະ ເອົາເຢັນບໍ່ນາງ ຊິຊີມໃຫ້ເບິ່ງ. ເອີ ເພິ່ນກະຖ້າເຂົ້າເພິ່ນສຸກ. ໂດຍ ໂອ້ ເພິ່ນບໍ່ມີໝໍ້ຫຸງເຂົ້າ. ໜຶ່ງຊິຫວດເອົາທຸກຄົນເອີຍ. ເອີ ນີ້ນາງ. ສະບາຍດີເນາະທຸກຄົນເນາະ. ມື້ນີ້ກໍບັນຍາກາດຍາມແລງ ມາຫາບ່າວສຸກອີກຄືເກົ່າ. ຈັກບ່າວສຸກເພິ່ນເຮັດອີ່ຫຍັງກັບເມຍເພິ່ນທຸກຄົນເອີຍ. ເມຍເພິ່ນມາມື້ຄືນນີ້ເນາະ. ມື້ນີ້ເຮົາຊິເຂົ້າໄປຫາລາວອີກເນາະ. ຈະເພິ່ນຢູ່ເຮືອນບໍ່ເດ? ບ່າວສຸກ ບ່າວສຸກ. ໂອ້ ເພິ່ນຢູ່ໃສເດທຸກຄົນເອີຍ? ໂອ້ ໄດ້ຍິນສຽງກອກແກກກອກແກກຢູ່ເຮືອນຄົວເນາະ. ເອີ ເຮັດອີ່ຫຍັງ ຄືມາຮ້ອງຫຸຍໆຢູ່? ເອີ ຮ້ອງໄປຮອດເຮືອນຂ້ອຍພຸ້ນ. ເອີ ເອີ ດັງດີເນາະ ດັງດີຄືມາເນາະ. ເຮັດເຂົ້າຜັດບໍ່? ໂດຍ. ເອີ ສະເພາະຫອມຫຸຍໆເນາະ. ເອີຍ ວ່າແລ້ວກິນແລ້ວ ເອີຍ ໃນໃສ່ຢາກກິນ. ໂອ້ ມັນມາແຕ່ບ້ານ ຢາກກິນເຂົ້າຜັດ. ເອີ ເພິ່ນກໍເຮັດເປັນເດີ. ເຮັດເປັນແລ້ວວ່າເຮັດ ມັນບໍ່ໃຫ້ເຮັດ. ໃສ່ໝູໃສ່ໄຂ່ອີກ. ໂອ້ຍ ຕ້ອງແຊບເນາະ. ເອີ ແຊບແລ້ວ ບໍ່? ເອີ ຫອມໄປຮອດເຮືອນຂ້ອຍພຸ້ນ. ເອີ ເອີ ມັນມີອີ່ຫຼີນະ ເອີ ຊິກິນເອົາ. ເອີ ທຸກຄົນເອີຍ. ເອີ ໃສ່ຊີ້ນໝູ ເມຍເພິ່ນ ເອີ ເຮັດເຂົ້າຜັດໃສ່ຊີ້ນໝູພຸ້ນ. ໂອ້ຍ ຖ້າກິນເດີນາງ. ຮະ? ຖ້າກິນເດີ. ຖ້າກິນບໍ່? ໂອ້ ເກງໃຈເດ້. ເອີ ອີນາງມັນກຳລັງມານະ. ວ່າ ມາແຕ່ວານ ແຕ່ວານ. ໃຫ້ຂ້ອຍຖ້າກິນບໍ່ນີ້? ໂອ້ ເອີ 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 ຖ້າກິນ ໃສ່ເຜັດຫອມນະ. ຫອມອີ່ຫຼີເນາະ. ມາຫຼິ້ນນຳບ່າວສຸກບໍ່? ຂ້ອຍເມືອບ້ານ. ບໍ່ ບໍ່ໄດ້ມາໃດ. ເອີ ເຈົ້າບໍ່ຢູ່ ຂ້ອຍບໍ່ໄດ້ມາ. ຂ້ອຍໜຶ້ງເຂົ້ານະ ຂ້ອຍງານຕອນແລງເລີຍ. ເອີ ຕົວນີ້ໜຶ້ງເຂົ້າ. ໂດຍ ເອີ ໄປບໍ່ຢາກອັນນັ້ນ. ເອີ ເອີ ໂອ້ ທຸກຄົນເອີຍ ມື້ນີ້ຊິໄດ້ກິນເຂົ້າຜັດກັບບ່າວສຸກອີກແລ້ວມື້ນີ້. ເອີ ອີນາງ ໂອ້ ມາຈັ່ງໃດກໍໂຊກດີຕະຫຼອດ ບຸນປາກລາວມີ. ມີບຸນປາກເນາະຂ້ອຍເນາະ. ໂດຍ ໄປນຳນາງເດີ ຖ້າກິນນຳນາງເດີ. ເອີ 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 ໂອ້ ທຸກຄົນເອີຍ ນີ້ເພິ່ນເຮັດກໍໃກ້ຊິແລ້ວແລ້ວເນາະ. ໂດຍ ຫອມຫວຍໆ ເອົາໄຂ່ໃສ່. ໂອ້ຍ ມັນຊິແຊບເນາະ. ເອີ ມື້ອື່ນ ມື້ອື່ນຊິມາຢາມບ້ານນາງເອີຍ. ຊິມາຢາມບ້ານລະ. ເອີ ເປັນເມືອເຫິງນະ. ເອີ ເອີ ມານອນພຸ້ນແຫຼະ 3-4 ມື້ພຸ້ນແຫຼະ. ເປັນຈັ່ງໃດເມຍເມືອ ຄິດຮອດບ້ານ ຫຼືຄິດວ່າ ຮະ? ບໍ່ໄດ້ຄິດຮອດ ເອີ ຄິດຮອດເມຍແຫຼະ ໄປນອນນອກບ້ານ. ວ່າ ໂດຍ ເພິ່ນປຸງແລ້ວທຸກຄົນເອີຍ ໃສ່ຫຼາຍຢ່າງ ແຊບ ແຊບໄດ໋ ເມຍບ່າວສຸກ. ເອີ ເອີ ເຂົ້າມາເລີຍນາງ. ຈະຖ້າກິນເນາະທຸກຄົນເນາະ. ໂດຍ ຖ້າເພິ່ນເຮັດແລ້ວ ມື້ນີ້ເພິ່ນຊວນກິນນຳ. ໃສ່ເລີຍບໍ່? ເອີ ເອີ ເຮັດເຂົ້າຜັດໃສ່ໄຂ່ກັບຊີ້ນໝູເນາະ. ໂດຍ ເອີ ອັນນັ້ນກ່ອນແລ້ວນາງເອີຍ ຈະຕາຍກ່ອນແລ້ວນາງເອີຍ ຖ້າກິນເດີນາງ. ເອີ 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 ໂດຍ ໄປຖ່າຍຢູ່ນອກກ່ອນກໍໄດ້ເຈົ້າ. ໂອເຄ ໂອເຄ ຕອນນີ້ເພິ່ນກໍຜັດແລ້ວແຫຼະເນາະ. ເອີ ຜັດແລ້ວແຫຼະ ໃສ່ອີກ. ເພິ່ນກໍ ເອົາເຢັນບໍ່ນາງ ຊິຊີມໃຫ້ເບິ່ງ. ເອີ ເພິ່ນກໍຖ້າເຂົ້າເພິ່ນສຸກ. ໂດຍ ໂອ້ ເພິ່ນບໍ່ມີໝໍ້ຫຸງເຂົ້າ ໜຶ່ງຊິຫວດເອົາທຸກຄົນເອີຍ. ເອີ ນີ້ນາງ. ແຊບບໍ່? ເອີ ໃຈກິນແຊບນາງ ແຊບນາງແຊບ. ເອີ ມີແຕ່ຖ້າເຂົ້າເພິ່ນສຸກ ເພິ່ນຊິເອົາມາໃສ່ເນາະທຸກຄົນເນາະ. ໂດຍ ຊິເອົາໃສ່ບໍ່ບາດນີ້? ໂດຍ ຊິຜັດເຂົ້າໃຫ້ກິນທຸກຄົນເອີຍ. ໂດຍ ໂຕຕາບຸນແລ້ວ ຖ້າກິນນາງເດີ. ຄືຊິແຊບເນາະ ບ່າວສຸກເຮັດນີ້. ເອີ ແຊບແລ້ວນາງເອີຍ. ໂອ້ ຈິງຈັງອີ່ຫຼີທຸກຄົນເອີຍ. ເອີ ອີນາງໄປ ໂອ້ ຕັ້ງຕາລໍ. ເອີ ເອີ ມັນຢາກແລ້ວອັນນີ້. ໂອ້ ຕ້ອງແຊບນຳທຸກຄົນເນາະ. ໂດຍ ກໍໃສ່ເທື່ອລະໜ້ອຍແລ້ວນາງເອີຍ ຢ່າມັນອັນນັ້ນນາ. ຮະ? ເອີ ຢ່າມັນ ໂອ້ຍ ໝໍ້ໜ້ອຍນັ້ນນາງເອີຍ. ບໍ່ລົ້ນດອກ ໃສ່ ບໍ່ລົ້ນນັ້ນແຫຼະ. ໂອ້ຍ ເຫຍໄດ້ບໍ່ນະ? ແມ່ນເຈົ້າເຮັດບໍ່ເປັນ. ເອີ ກໍເປັນນັ້ນແຫຼະນາງເອີຍ ເລີ່ມມີສີສັນແລ້ວນາງເອີຍ. ຫວາ? ໂດຍ ໂອ້ຍ ອີນາງແພຢາກກິນກຸ້ງ. ເດ້ ຂ້ອຍຊິເຮັດແລ້ວ ລາວຊິເຮັດເອງ. ຫວາ? ເອີ ກໍຄ່ອຍແລ ມັນອັນນັ້ນນະ ເອີ ມັນເຫຍນະ. ໂດຍ. ຊິໄດ້ກິນຢູ່ບໍ່ມື້ນີ້? ຫອມນະ. ຫອມບໍ່? ໂອ້ຍ ໂອ້ຍ ແຊບເລີຍນະເອີຍ. ເຮີ້ຍ ນາງແພມັນແນມມັນຍັງບໍ່ໄດ້ກິນ. ແນມຜູ້ໃດບໍ່ໄດ້ກິນ. ເອີຍ ເຕັມໝໍ້ເລີຍນະເອີຍ. ໂອ້ຍ ໂອ້ຍ ເອີ ມັນຫຼົ່ນນະ. ອັນນັ້ນນະ ມາແລ້ວຈະກິນນະ. ເອີ ເອົາ ພໍແລ້ວນະ. ເອີ ເຮັດກ່ອນນະ. ເຮີ້ຍ FC ວ່າບໍ່ເປັນ. ຖ້າເພິ່ນເຮັດແລ້ວນະທຸກຄົນເນາະ. ໂອ້ຍ ເອີ ນະ ເອີ ເພິ່ນຜັດໃກ້ຊິແລ້ວແລ້ວເນາະ. ໂອ້ຍ ໂອ້ ຊີມນະເອີຍ. ໂອ້ ມາຊີມຄຳໃຫຍ່ແທ້. ຕອນໝູນະ. ນີ້ FC ເອີຍ. ຈັ່ງໃດ? ເອົາ ແຊບນະເອີຍ. ແຊບບໍ່? ໂດຍ ໂອ້ ເຮັດເອງແຊບເອງເນາະ. ແຕ່ວ່າ ໂອ້ ແຊບແລ້ວ. ເອີ ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ກໍມີໂອກາດມາກິນເຂົ້າພາເຮືອນບ່າວສຸກອີກແລ້ວເນາະ. ໂອ້ຍ ເອີຍ ນາງຍັງຈະມາກິນມາຢາກດອກ ເອີຍ. ເອີ ຕັກເອົາເອງ ເຮັດເຮືອນຕົວເອງນີ້ນາງເອີຍ. ແນວເຈົ້າບໍ່ຕັກໃຫ້ ຕັກເອົາເອງແລ້ວເນາະ. ເອີຍ ນາງແພມແນມຕັກຫຼາຍເດີນາງເອີຍ ຍັງເມຍບໍ່ອີ່ມ. ຮະ? ມາບໍ່ຕັກເຈົ້າ. ເອົາເດີ FC ເອີຍ. ໂອ້ ຄືຊິແຊບ. ແຊບເນາະ. ໂດຍ ໂອ້ ແຊບໝົດເລີຍ ເຮັດຕົວເອງແຊບ ຍັງວ່ານະ. ເຈົ້າກິນບໍ່ຫຼາຍດອກເນາະ. ໂອ້ ມັນຫຼາຍນະ. ເອີ ແຊບນະເອີຍ. ແຊບບໍ່? ເອີ ຕອນແລກເຮົາເຮັດຊັ້ນເລີຍນະ ຍັງແຊບ. ມາເດີທຸກຄົນເດີ ມາກິນເຂົ້າພານຳກັນເດີ. ກິນບ່າວສຸກມື້ນີ້. ເອີ ແຊບເລີຍ. ເອີ ນີ້ໄດ້ເຂົ້າແລງເລີຍ. ຄຳແລງເນາະ. ແຊບປະນະ? ຫື? ແຊບບໍ່? ແຊບແທ້ ເອີ ແຊບອີ່ຫຼີ ເພິ່ນກໍເຮັດເອງເນາະ. ເພິ່ນຈະແບ ເອີ ອີ່ນາງໃສ່ໝາກໄດ້ເຮົາກິນ. ເຮັດຂາຍໄດ້ເດ້ນີ້. ເອີ ເອີ ໄດ້ຊິ. ແລ້ວຄືບໍ່ເປີດຮ້ານ? ເຮັດຂາຍໄດ້ເດ້ນີ້ ຂ້ອຍຊິມາອຸດໜູນຊອບມື້ກູແລ້ວ. ເອີ ຢ້ານລູກຄ້າບໍ່ເຂົ້ານາ. ຢ້ານລູກຄ້າບໍ່ເຂົ້າ. ບໍ່ເປັນໃດ ຂ້ອຍຊິມາເປັນລູກຄ້າປະຈຳເຈົ້າ. ເອີ ອີ່ນັ້ນວ່າໄປເລີຍ. ເພາະລາວມີເງິນມີຄຳ. ເມຍເຈົ້າກໍສອງຄົນນີ້ກໍເປັນລູກມືໄດ້ແລ້ວເດ້. ແຊບເລີຍເນາະ. ເອີ ແຊບເລີຍ. ໂອ້ ໃສ່ຊີ້ນໝູອີກນະ. ມີຊີ້ນໝູ ມີໄຂ່ ຄົນມັນ ແຊບບໍ່? ແຊບ. ຈະເຮັດຫຍັງກໍແຊບ. ຄົນມັນແຊບນະ. ມື້ນັ້ນລາວຕົ້ມໄກ່ກໍແຊບ. ຄົນກໍຄືຊິແຊບຄືກັນເນາະ. ເອີ ແຊບແລ້ວນາງເອີຍ. ເອີ ເມຍລົງແລ້ວ. ເອີ ເມື່ອ ເອີ ຄືກັນມື້ນີ້ເມືອບ້ານ ເອີ ໄດ້ສາມມື້ຈັກມາຫາເຮົາ. ເຈົ້າກໍບໍ່ຍອມໄປງໍ້ອີກເນາະ. ເອົາໄວ້ດອກ ເມຍມາຫາເອງ. ເອີ ມາມື້ແລກກໍ ເອົ້າ ຊູຊິເອົາ ຊູຊິເອົາ. ເຈົ້າກໍບອກມາຫຼິ້ນນຳລາວເນາະ ຕອນຂ້ອຍເມືອ. ເອີ ມາມື້ແລກ ໂອ້ຍ ບໍ່ໄດ້ຢູ່ບໍ່ໄດ້ນອນ ໂອ້ ຄຸມເອົາ ຄຸມເອົາ ໄປຈັກຍັງໃສ່ນຳແພ. ຄັກອີ່ຫຼີເນາະ ແຕ່ອິດສາເດ້. ເອີ ອີ່ນັ້ນໄປເອົາດອກ ອີ່ນັ້ນບໍ່ງາມ. ບໍ່ງາມ. ເຈົ້າບໍ່ງາມຄືບໍ່ຂ້ອຍແຫຼະ. ໃສ່ງາມ. ເຈົ້າຫາຄົນນີ້ຕິ ຜົວແບບນີ້ບໍ່ໄດ້. ບໍ່ມີດອກ ມີແຕ່ບ່າວສຸກຜູ້ດຽວນີ້ແຫຼະ. ບໍ່. ເອີ ຍອມເລີຍນະ. ເອີ ມື້ນັ້ນ ຢາກໄດ້ອັນນີ້ກໍບໍ່ມີຊ້ຳເນາະ. ຕ້ອງແຊບໜ້ອຍ. ຫື? ແຊບໜ້າໜ້ອຍ. ແຊບເນາະ. ນັ້ນແຫຼະ FC ເອີຍ ໂອ້ຍ ເອີ ຈອຍ FC ວ່າ ເອີ ກິນບໍ່ແນມກ້ອງ ແນມກ້ອງ ຢ່າເພິ່ນເວົ້າ. ເຈົ້າກິນໂຊກ້ອງ. ມາເດີ FC ມາກິນນຳກັນເນາະ ຊິຕິ. ໂດຍ. ເຊີນ FC ມາກິນນຳ. ເອີ ແຊບບໍ່ນາ ເຮັດນາ. ຢ່າມາກິນເຂົ້າເຮືອນເຈົ້າຄູ່ມື້ເດ້ເນາະ. ເອີ ຢາກກິນກໍຊື້ແນວມາໃຫ້ແຫຼະ ຢາກກິນຊື່ໆ ເອີ. ລ້ຽງບໍ່ໄດ້ບໍ່ ຜູ້ດຽວກັນເນາະ ສາວໄຊ? ເອີ ບໍ່ໄດ້ດອກ. ບໍ່ໄດ້ບໍ່? ບໍ່ໄດ້ດອກ ຈະກິນແກງຖົ່ວອົດ. ເອີ ນະ ນະ ນະ. ແຕ່ບໍ່ຄ່ອຍຊິລ້ຽງລາວຜູ້ດຽວ ຍັງບໍ່ຢາກກຸ້ມນະ. ຄົນເອີຍ ອີ່ນາງຢາກວາງແຜນຢາກມາຢູ່ນຳໝູ່ອີ່ນາງເອີຍ. ມານັ່ງຖ້ວຍນັ່ງບ່ວງໃຫ້ເຈົ້າເນາະ ໄດ້ບໍ່? ບໍ່ຈັກແລ້ວ ຖາມບ່າວສຸກພຸ້ນແຫຼະ. ເອີ ບໍ່ໄດ້ນາ ນາງເອີຍ ບໍ່ມັກນາງ. ເອີ ມາຢູ່ກໍມາຖ່າຍຄລິບ ຖ່າຍຄລິບ ເອີ ໃຜຢາກຖ່າຍກະດອກ. ຂ້ອຍຊິໃຫ້ເງິນ ເພາະມາຢູ່ຂ້ອຍກໍມີເງິນເດືອນໃຫ້ພວກເຈົ້າ. ເອົາບໍ່? ເອົາແຫຼະ. ຄົບສົບເຈົ້າຂອງ. ເອີ ແຊບແຮງນັ້ນເອີຍ ຕົວະກິນ ຕົວະກິນນັ້ນ. ແລ້ວຢ້ານບໍ່ທັນຢູ່. ມັນກິນເຂົ້າເຮືອນບ່າວສຸກ ອີ່ຫຍັງໄດ້ແຊບນຳນັ້ນ. ຢູ່ເຮືອນເຈົ້າບໍ່ໄດ້ກິນເຂົ້າບໍ່? ກໍບໍ່ໄດ້ກິນດອກ ກິນເອົາແລ້ວນະ. ເອີຍ ນີ້ເຮືອນໃກ້ກັນ. ມາກິນເຂົ້າແລງນຳເຈົ້າເດ້ມື້ນີ້. ຂ້ອຍບໍ່ຫາເມືອ ຫຼືວ່າຊິໃຫ້ຜົວເຈົ້າມາສົ່ງກໍໄດ້. ບໍ່ນາ ຍ່າງເມືອເອງແລ້ວ. ບໍ່ຫາ ຍ່າງເມືອຜູ້ດຽວ. ໂອ້ຍ ໜ້າຈະແມ່ນຊົ່ວ. ຢາກໃຫ້ບ່າວສຸກມາສົ່ງໄດ້ບໍ່? ບໍ່ໄດ້. ບໍ່ນາ ກິນເຂົ້າ ກິນເຂົ້າເມືອນາ ຄ່ຳນະ. ໂອ້ຍ ໃຫຍ່ ເອີ ກໍພາເມືອນັ້ນແຫຼະ ກໍຢາກໃຫ້ເຈົ້າມາສົ່ງໄດ້ບໍ່? ເອີ ເວົ້າແຕ່ສັກ ມັນມີຄ່ຳ ເຈົ້າກໍພາຂຶ້ນພາເມືອ. ເອີ ອີ່ໜ້າ ຄ່ຳແລ້ວເດ້ ຂ້ອຍຢ້ານຜີນະ. ຄົນຄືເຈົ້າກໍຢ້ານຜີເນາະ. ຢ້ານແຫຼະເນາະ ວ່າ ເອີ ກໍຢ້ານຜີແລ້ວຊິຢ້ານເຈົ້ານະ. ເອີຍ ຄົນນັ້ນກໍຍັງຢ້ານຜີ. ເອີຍ ຜີຢ້ານຄືຢູ່ ຜີຢ້ານລາວອີ່ໜ້າ. ຄືມາວ່າຈັ່ງຊັ້ນ ບໍ່ງາມສ່ຳສາວແພຊ້ຳເນາະ. ບໍ່ ວ່າທຸກຄົນ ທຸກຄົນວ່າຈັ່ງໃດ? ຜູ້ໃດງາມນີ້ ທຸກຄົນຄອມເມັນມາບອກແດ່ເດີ. ບ່າວສຸກເພິ່ນວ່າເມຍເພິ່ນງາມ. ງາມແລ້ວ. ຄັນບໍ່ງາມກໍບໍ່ເອົາ ບໍ່ຄ່ອຍດອກ. ມີແຕ່ວ່າຂ້ອຍກໍຊິເຝົ້າກິນເຝົ້າເມືອເນາະທຸກຄົນເນາະ. ນີ້ກໍເລີ່ມຄ່ຳແລ້ວ ໃຫ້ບ່າວສຸກເພິ່ນເມືອສົ່ງ ເພິ່ນກໍບໍ່ເມືອເນາະ. ມີແຕ່ວ່າຂ້ອຍຊິເຝົ້າກິນເຝົ້າເມືອເນາະ. ແຕ່ວ່າພໍ້ກັນຄລິບໜ້າເນາະທຸກຄົນ. ບາຍບາຍ.